ສະບາຍດີເນາະ ທຸກໆທ່ານທີ່ເຂົ້າມາຊົມເກມການແຂ່ງຂັນ ທາງໄລຟ໌ທາງເພຈແມ່ນເຮົາຕິດລິຂະສິດເນາະ ລິຂະສິດຂອງເພງຊາດ ສັນຍານເລີຍຕັດໄປ ເຮົາຕ້ອງຂໍອະໄພທຸກທ່ານດ້ວຍເນາະເຈົ້າ. ເອົາ ມາຊົມເກມການແຂ່ງຂັນກັນຕໍ່ WUIG ພົບທີມຈາກເຈົ້າພາບເນາະ ໂປຣຕຸເກດ ບານຢູ່ທີ່ເຂົ້າໃນມາ ເອກະລາດ ເອົາ ເຂົ້າໄປ ຕົບອອກໄປທາງດ້ານຂວາ ໂນ່ໃຫ້ເສັ້ນໜ້າມາ ຜ່ານເຂົ້າມາແຖວສອງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານເອສໂຕເຣຍ ເອສໂຕເຣຍນະ. ນີ້ເປັນບານເຕະມຸມຂອງດ້ານ WIG ເຂົ້າມາກົດໄລກົດແຊໄປແດ່ເນາະເຈົ້າ. ທາງເພຈເຮົາມີບັນຫາ ໄລຟ໌ສົດຕິດເພງຊາດເນາະ ເປັນລິຂະສິດເພງຊາດນະເຈົ້າ ຕ້ອງຂໍອະໄພດ້ວຍເຈົ້າ. ເປີດເຂົ້າມາທີ່ໜ້າປະຕູ ອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານເອສໂຕເຣຍ. ສະກໍຍັງ 0 ປະຕູຕໍ່ 0 ນະເຈົ້າ. WIG ມາໃນຊຸດເກັ່ງເນາະ ຊຸດສີສົ້ມ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານໂປຣຕຸເກດ ໃຫ້ປ່ຽນຟາກອອກມາ ໃຫ້ຂຶ້ນໜ້າໄປ ບານຍັງດັກໄວ້ໄດ້ ນິວ ນິວ ແຟງ ຍາດບານມາໄດ້ ແຟງ ລາກເຂົ້າໃນ ແຟງ ແຟງຕົບໄປເອງ ແຟງ ແຫວກສອງ WIG ຍັງນຳຊ່ອຍກັນໄດ້ເນາະ ສຳລັບເອສໂຕເຣຍ ເອສໂຕເຣຍນະ ຂໍອະໄພ ເອສໂຕເຣຍ ທີມຈາກໂປຣຕຸເກດ ໃຫ້ມາ ແຟງຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານໂປຣຕຸເກດ ເຄຍຍາວຂຶ້ນໄປສຳລັບນິວ ສະໜາມຄ່ອນຂ້າງໄກເນາະ ເຮົາຊູມເຂົ້າໄປ ເຮົາຊູມແລ້ວນະເຈົ້າ. ຖ້າຊູມເຂົ້າໄປຕື່ມອີກ ເຮົາຈະໝູນກ້ອງບໍ່ທັນບານເນາະ. ເຮົາຕ້ອງຂໍອະໄພທຸກທ່ານດ້ວຍເນາະ ທີ່ທາງເພຈເຮົາໄລຟ໌ບໍ່ສາມາດໄລຟ໌ໄດ້ ເພາະວ່າຕິດລິຂະສິດເພງຊາດນະເຈົ້າ. ເຮົາເລີຍຕ້ອງມາໄລຟ໌ທາງເພຈເຟສບຸກ ເຟສບຸກຂອງໂຄດເສຍ. ບານຢູ່ທີ່ ຜ່ານເຂົ້າມາທີ່ແຖວສອງ ບານທີ່ເອກະລາດ ເອກະລາດເຂົ້າຂວາ ເອກະລາດຍິງເປັນປະຕູ. ໂອ້ WIG ໄດ້ປະຕູທີໜຶ່ງຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ 1 ປະຕູຕໍ່ 0. WIG ຂຶ້ນນຳເອສໂຕເຣຍໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7. 1 ປະຕູຕໍ່ 0 ເນາະ WIG ຂຶ້ນນຳເອສໂຕເຣຍໄປ ຈາກການຍິງຂອງໝາຍເລກ 7 ເອກະລາດ. ຍ້ອນຄືນຫຼັງໄປ ຜູ້ຫຼິ້ນຂອງດ້ານໂປຣຕຸເກດ ໃຫ້ອອກມາທາງດ້ານຊ້າຍ. ຂຶ້ນນຳໄວເນາະ ສຳລັບ WIG. ນິວບານດຽວຂຶ້ນມາ ບານຢູ່ທີ່ໄທເກີ ໄທເກີຕັດບານມາໄດ້ ໄທເກີໄປເອງລູກນີ້ ໄທເກີຕັດເຂົ້າໃນ ໃຫ້ອອກໄປທີ່ອະນຸສັກ ອະນຸສັກ ອະນຸສັກຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງເອສໂຕຣິວ ແຕ່ຍັງກັບຄືນມາໄດ້. ຜ່ານມາ ບານຢູ່ທີ່ ຄິດວ່າຍິງ ໂອ້ໂຫ ຍັງຕິດບລັອກຜູ້ຫຼິ້ນຂອງດ້ານເອສໂຕຣິວ ໂອ້ ຍັງເກືອບເປັນລູກທີສອງນະ. ບານຢູ່ທີ່ອະນຸສັກ ໂອ້ ກຳມະການໃຫ້ເປັນບານຟຣີຄິກຂອງດ້ານ WIG ໃສ່ຟຣີຄິກໜ້າປະຕູເນາະ. 1 ປະຕູຕໍ່ 0 ເນາະ WIG ຂຶ້ນນຳທີມເຈົ້າພາບຈາກໂປຣຕຸເກດ ເອສໂຕຣິວ ໄປ 1 ປະຕູຕໍ່ 0 ເປັນການຍິງຂອງເອກະລາດເນາະ ໝາຍເລກ 7. ເຮົາມາເບິ່ງຟຣີຄິກຂອງເອກະລາດລູກນີ້ເນາະ ວ່າຈະມີປະຕູທີສອງເກີດຂຶ້ນຫຼືບໍ່. ເຮົາມາເບິ່ງກັນເນາະ ເອກະລາດ ກັບຕັນທີມ ໂອ້ ຍິງອອກຫຼັງໄປ ບານຕັ້ງເຕະຈາກໜ້າປະຕູ ເອສໂຕຣິວ. ສະບາຍດີ 700 ຄົນເນາະ. ເຮົາແຊໄປແລ້ວ ເຮົາເຮັດແຊໄວ້ເບິດແລ້ວເນາະ ເອົາເພຈມາແຊແລ້ວ ເພຈແຊບໍ່ໄດ້ເທົ່ານັ້ນເຈົ້າ ຖືກລະງັບຊົ່ວຄາວ. ໃຫ້ອອກມາໝາຍເລກ 88 ໃຫ້ເຂົ້າກາງໄປ ບານຍັງຢູ່ທີ່ຜູ້ຫຼິ້ນຂອງດ້ານເອສໂຕຣິວ ຈາກເຈົ້າພາບໂປຣຕຸເກດ ໂຍນຍາວຂຶ້ນມາ ບໍ່ຜ່ານບອນ ບານຢູ່ທີ່ໄທເກີ ໄທເກີລາກຂຶ້ນມາໃສ່ແທງ ຈະໃຫ້ຄິວ 15 ຍັງໄປບໍ່ໄດ້ ບານທີ່ຜູ້ຫຼິ້ນເອສໂຕຣິວ ໝາຍເລກ 30 ຈະໄປຖືກລຸມສອງ ຍັງໄປບໍ່ໄດ້ ຍັງ ກຳມະການໃຫ້ເປັນບານທຸ່ມຂອງ WIG. ປາເຂົ້າໄປ ບານຢູ່ທີ່ໝາຍເລກ 15 ຄິວ ຄິວໄປ ຄິວ ໂອ້ໂຫ ຕົບເຂົ້າໄປ ຄິວໄປ ຍິງ ເປັນປະຕູ WIG ໄດ້ປະຕູທີສອງ ຈາກການຍິງຂອງໝາຍເລກ 15 ຄິວ ມາໂຊກນຳໃສ່ 2 ປະຕູຕໍ່ 0 ເນາະ WIG ຂຶ້ນນຳເອສໂຕຣິວໄປ ຈາກການຍິງຂອງໝາຍເລກ 15. ສະບາຍດີ 1,100 ຄົນນະເຈົ້າ ເຂົ້າມາກົດໄລກົດແຊອອກໄປໃຫ້ແດ່ເຈົ້າ. ແທັກພີ່ນ້ອງຊາວລາວໃຫ້ຮັບຊົມນຳກັນນະເຈົ້າ. ໂອ້ໂຫ ສຳລັບນັດຊິງຊະນະເລີດໃນນັດນີ້ ຕອນນີ້ເອກະລາດຍັງນຳສະກໍເນາະ ດາວຊັນໂວ ຍັງຂຶ້ນນຳດາວຊັນໂວຢູ່ 17 ປະຕູ. ສ່ວນທີມຂອງເອສໂຕຣິວຍັງຍິງຢູ່ 15 ປະຕູ ຫ່າງກັນ 2 ປະຕູເນາະ. ປະຕູແອັດຊິດແມ່ນ 3 ປະຕູນະ ສຳລັບແອັດຊິດ. ໄປທີ່ໜ້າໂກນຍິງ ໂອ້ ເປັນປະຕູ ໂອ້ໂຫ ເອສໂຕຣິວໄດ້ປະຕູຕີໄຂ່ແຕກ ນຳຂຶ້ນມາ 2 ປະຕູຕໍ່ 1. 2 ປະຕູຕໍ່ 1 ເນາະ ເອສໂຕຣິວນຳມາຕີໄຂ່ແຕກ WIG ຂຶ້ນມາ 2 ປະຕູຕໍ່ 1. ເປີດຍາວຂຶ້ນມາໂນ່ ເອົ້າ ສະກັດ ຜິດຈັງຫວະ ໂອ້ໂຫ ຍັງສະໄລສຽບດັກໄວ້ໄດ້ເນາະ ສຳລັບຜູ້ຫຼິ້ນຂອງເອສໂຕຣິວ ຍັງເຄຍຂຶ້ນມາບໍ່ວິດ ເຂດອັນຕະລາຍ ບານຢູ່ທີ່ໄທເກີ ໄທ ໄທເກີໄປຜູ້ດຽວແລ້ວ ໄທເກີຕັດສິນໃຈຍິງເອງ ເຂົ້າມືຢູ່ 3 ປະຕູ. ບານຍັງຢູ່ທີ່ແບັກຊ້າຍຂອງທາງດ້ານເອສໂຕຣິວ. ຂຶ້ນມາໝາຍທີ່ໝາຍເລກ 30 ເອສໂຕຣິວ ເປີດຍາວຂຶ້ນໜ້າໄປ ຍັງບໍ່ຜ່ານໂນ່. ມາທີ່ໄທເກີ ນິວຫັກອອກມາຈັງຫວະໜຶ່ງ ນິວດີດຂຶ້ນໜ້າມາ ປານຢູ່ທີ່ຄິວ ຈະໄປແຕ່ຖືກດັກໄວ້ໄດ້. ເປັນບານທຸ່ມຂອງທາງດ້ານເອສໂຕຣິວ ທຸ່ມຍາວຂຶ້ນມາ ໝາຍເລກ 30 ກັບຄືນຫຼັງໄປ 2 ປະຕູຕໍ່ 1 ເນາະ. WAG ຍັງນຳເອສໂຕຣິວຢູ່ 2 ປະຕູຕໍ່ 1. ເປີດເຂົ້າກາງມາ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານເອສໂຕຣິວ ໝາຍເລກ 11 ເປີດຍາວເຂົ້າໄປເຖິງຜູ້ຮັກສາປະຕູ ອາເລັກ ໃຫ້ມາທີ່ແຟງ ແຟງປ່ຽນອອກໄປທາງດ້ານຂວາ ໃຫ້ເຂົ້າມາໃນ ໜຶ່ງສອງ ກັບຄິວ 15 ຄິວ 11 ໄປແລ້ວລູກນີ້ ຄິວ ຄິວ ຜ່ານເຂົ້າມາແຖວສອງ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານເອສໂຕຣິວ ຈາກປະເທດໂປຣຕຸເກດ 2 ປະຕູຕໍ່ 1 ເນາະ. WAG ຍັງຂຶ້ນນຳເອສໂຕຣິວຢູ່. ມາເບິ່ງບານເຕະມຸມຂອງ WAG. ສະບາຍດີ 1,900 ກວ່າຄົນນະເຈົ້າ ທີ່ເຂົ້າມາຮັບຊົມ. ເຂົ້າມາແລ້ວກົດໄລກົດແຊໃຫ້ພີ່ນ້ອງຊາວລາວເຮົາໄດ້ຮັບຊົມກັນນະເຈົ້າ. ເປີດຍາວເຂົ້າມາເຖິງແຟງ ເອົາບານລົງໄດ້. ແຟງຈະຫັກເຂົ້າໃນ ແຟງຈະໄປ ຍັງຖືກລຸມສາມເນາະ. ໃຫ້ເຂົ້າກາງມາ ໂນ່ ຈັງຫວະດຽວ ອອກຫຼັງໄປ. ເປັນບານຕັ້ງເຕະຂອງເອສໂຕຣິວ. ມີການປ່ຽນໂຕຜູ້ຮັກສາປະຕູເນາະ ສຳລັບເອສໂຕຣິວ. ຕອນນີ້ກໍແລ້ວນະ ລູກແອັດຊິດແມ່ນສາມປະຕູ ຈະທຳລາຍສະຖິຕິຕົວເອງໄດ້ບໍ່ ຄືປີທີ່ຜ່ານມາເນາະ ໄດ້ເປັນດາວຊັນໂວ ຍິງໄດ້ 21 ປະຕູໃນປີທີ່ຜ່ານມາ. ກຳມະການໃຫ້ພັກກິນນ້ຳກ່ອນເນາະ. ຖ້າທ່ານໃດສົນໃຈຢາກໄດ້ເຄື່ອງກິລາເນາະ ເຄື່ອງ WAG ພວກເຮົາ ທ່ານສາມາດສັ່ງຊື້ທາງເພຈ WAG ພວກເຮົາໄດ້. ໂຕໜຶ່ງພຽງແຕ່ 250,000 ກີບເນາະ ມີສາມສີ ສີຂາວ ສີຂຽວ ແລ້ວກໍສີສົ້ມເນາະເຈົ້າ. ອາດຈະມີທັງສະຕິກເກີ ອັນໜຶ່ງ 10,000 ກີບ ເປັນເຊັດແມ່ນ 50,000 ກີບເນາະ ຈະມີຫ້າອັນ. ທ່ານສາມາດສະໜັບສະໜູນພວກເຮົາໂດຍການຊື້ເສື້ອກິລາ ຫຼືວ່າຫຼິ້ນກິດຈະກຳນຳພວກເຮົາໄດ້ເນາະເຈົ້າ. ເຮົາຕ້ອງຂໍໂທດທຸກໆທ່ານດ້ວຍເນາະເຈົ້າ ທີ່ວ່າເຮົາບໍ່ສາມາດໄລຟ໌ສົດທາງເພຈໄດ້ ເພາະວ່າຈະຕິດລິຂະສິດໃນການ ລິຂະສິດຂອງທີມຊາດ ຂອງເພງຊາດເນາະເຈົ້າ. ເຮົາມາເລີ່ມເກມກັນຕໍ່ໃນເຄິ່ງເວລາທີໜຶ່ງເນາະ ຫຼັງຈາກພັກກິນນ້ຳເນາະເຈົ້າ. ມາຢູ່ທີ່ຜູ້ຫຼິ້ນເອສໂຕຣິວ ລາກຍາວຂຶ້ນໃສ່ໝາຍເລກ 3 ໃຫ້ອອກໄປກັບຕັນທີມທາງດ້ານຊ້າຍ ໃຫ້ຂຶ້ນໜ້າມາ ຜ່ານຕິກໂນ່ຫຼືບໍ່? ໄປລົບ ຕິກໂນ່ຍັງເຄຍອອກຫຼັງໄປ ໝາຍເລກ 13. ຍັງ 2 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວ ຈາກການຍິງຂອງໝາຍເລກ 7 ຍິງລູກທີໜຶ່ງເນາະ ເອກະລາດ ແລະ ໝາຍເລກ 15 ນິວຄິວ ຍິງລູກທີສອງ. ເປັນບານທຸ່ມຂອງເອສໂຕຣິວ ທຸ່ມຂຶ້ນໜ້າມາ ກຳມະການໃຫ້ເປັນບານຊ້າຍກັບເອສໂຕຣິວ ໄດ້ຟຣີຄິກລູກນີ້. ມາເບິ່ງຟຣີຄິກລູກນີ້ຂອງເອສໂຕຣິວ ເປີດຍາວຂຶ້ນມາທີ່ໜ້າປະຕູ ເຂົ້າມືຜູ້ຮັກສາປະຕູ ອາເລັກ ໃຫ້ເຂົ້າມາທີ່ແດນກາງ ຄິວ ຄິວມາຜູ້ດຽວແລ້ວ ຄິວ ໂອ້ 3-1 ຄິວ ອອບໄຊ ຄິວໄປຜູ້ດຽວ ຄິວໝາຍເລກ 15 ໄປຜູ້ດຽວເລີຍ ໂອ້ໂຫ ສາມຄົນ ສີ່ຄົນ ເອົາບໍ່ຢູ່ ຜ່ານເຂົ້າມາທີ່ໜ້າປະຕູ ຊົກອອກໄປ ເຄຍຍາວຂຶ້ນມາ ບານຢູ່ທີ່ຕິກໂນ ຕິກໂນອອກໄປທາງດ້ານຂວາ ໃຫ້ມາທີ່ຄິວ 11 ຄິວ 11 ຄືນຫຼັງມາ ອະນຸສັກ ເປີດປ່ຽນຟາກອອກມາທີ່ໝາຍເລກ 6 ບໍ່ເຖິງນິວ ແຕ່ຍັງເກັບບານໄວ້ໄດ້ ເອກະລາດ ໃຫ້ຄືນຫຼັງໄປໂນ ຍັງ 2 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວຈາກເຈົ້າພາບ. ນີ້ເຂົາກໍຄືເກມການແຂ່ງຂັນໃນນັດຊິງຊະນະເລີດ ໄອສ໌ເບີກຄັບ 2026 ເນາະ. ກຳມະການຍັງໃຫ້ຫຼິ້ນຕໍ່ເນາະ ບານທີ່ໝາຍເລກ 77 ໃຫ້ອອກມາ ຄອດເຄຍອອກຂ້າງໄປ ຕິກໂນຍັງທັນ ໃຫ້ມາ ໂອ້ໂຫ ຍັງຈັບບານບໍ່ດີ ສຳລັບກຳມະການໃຫ້ເປັນບານຟາວໃຫ້ກັບເອສໂຕຣິວ. ເຂົາຈະແຂ່ງຂັນຢູ່ທີ່ສະໜາມເອສໂຕຣິວເນາະເຈົ້າ ເອສໂຕຣິວສະເຕດຽມ ເປັນສະໜາມສະໂມສອນຂອງເຂົາເຈົ້າເລີຍເນາະ. ມາທີ່ໝາຍເລກ 21 ເອສໂຕຣິວ ມາທີ່ໝາຍເລກ 88 ຫັກເຂົ້າໃນ ບານຢູ່ທີ່ແດນກາງ ກັບຄືນມາໝາຍເລກ 88 ປ່ຽນກັບຄືນຫຼັງໄປ ເຂົ້າໄປເອສໂຕຣິວເນາະເຈົ້າ ໃຊ້ໝາຍເລກ 77 ເນາະ ທີ່ວ່າເປັນໂຕກິນບານ ຈະໂຍນບານໃຫ້ໝາຍເລກ 77 ຢ່າງດຽວເລີຍເນາະ. ມາທີ່ໝາຍເລກ 7 ເອກະລາດ ໝາຍເລກ 6 ນິວ ເອກະລາດຍັງໄດ້ບານຢູ່ ໃຫ້ເຂົ້າໃນມາ ແຟງ ແຟງແທງອອກມາ ບອນ ໝາຍເລກ 9 ເປີດເຂົ້າໜ້າປະຕູ ແຟງ ນິວຄິວຍັງຍິງ ໂອ້ ແຕ່ຍັງອອກໄປ ແປເນັ້ນໆ ຂ້າມຄານ ໂອ້ໂຫ ຕິກໂນ. ເປັນບານຕັ້ງເຕະຈາກໜ້າປະຕູຂອງດ້ານເອສໂຕຣິວ ຈາກເຈົ້າພາບໂປຣຕຸເກດ. ນີ້ກໍຄືນັດຊິງຊະນະເລີດການແຂ່ງຂັນໄອສ໌ເບີກຄັບເນາະ ທີ່ WAG ເຮົາມາປ້ອງກັນແຊ້ມ. ມາເບິ່ງວ່າເຮົາຈະຮັກສາແຊ້ມທີສອງໄດ້ຫຼືບໍ່ເນາະ ໃນເກມນີ້. ຖ້າເຮົາຊະນະແມ່ນເຮົາເກັບໄຊຊະນະເຖິງບ້ານເຂົາເຈົ້າເລີຍເນາະ ທີ່ສະໜາມເຂົາເຈົ້າເອງເລີຍ. ເອສໂຕຣິວ ບານຢູ່ທີ່ອະນຸສັກ ໃຫ້ມາເອກະລາດ ເບິ່ງຈັງຫວະດຽວ ໃຫ້ອອກມາທີ່ຄິວ 11 ຄິວ 11 ແທງມາທີ່ເອກະລາດ ທັນບໍ່ລູກນີ້? ຍັງທັນ ກັບຄືນມາໄດ້ ທີ່ເອກະລາດ ຕົບເຂົ້າ ຍັງໄປໄດ້ ຍັງບໍ່ຜ່ານຜູ້ຫຼິ້ນເອສໂຕຣິວ ເກັບບານມາໄດ້ທີ່ກັບຕັນທີມ ກຳມະການໃຫ້ເປັນບານຟາວໃຫ້ກັບເອສໂຕຣິວ. ບານຢູ່ທີ່ຟາກຊ້າຍ ຜູ້ຫຼິ້ນເອສໂຕຣິວເປີດຍາວຂຶ້ນໜ້າໄປ ຍັງບໍ່ຜ່ານຕິກໂນ ເສຍອອກຂ້າງໄປ. ຍັງ 2 ປະຕູຕໍ່ 0 ເນາະ WAG 2 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວໄປ. ເປັນບານຕັ້ງເຕະຈາກໜ້າປະຕູ WAG. ກຳມະການເປົ່າຫວີດຈົບເຄິ່ງເວລາທີໜຶ່ງ ເປັນວ່າເຄິ່ງເວລາທີໜຶ່ງ WAG ຍັງຂຶ້ນນຳເອສໂຕຣິວໄປ 2 ປະຕູຕໍ່ 1 ເນາະ. ຈົບເຄິ່ງເວລາທີໜຶ່ງໄປ. ຂໍຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ ແລະ ເຊຍເກມການແຂ່ງຂັນບານເຕະເຍົາວະຊົນລຸ້ນອາຍຸບໍ່ເກີນ 13 ປີ ໄອເບີຄັບ 2026 ຢູ່ທີ່ປະເທດໂປຣຕຸເກດ. WAG ເຮົາມາປ້ອງກັນແຊ້ມ. ຕອນນີ້ WAG ເຮົາຂຶ້ນນຳ 2 ປະຕູຕໍ່ 1 ເນາະ, ຂຶ້ນນຳເຈົ້າພາບໄປ. ຂອບໃຈທຸກທ່ານເນາະ ທີ່ເຂົ້າມາຮັບຊົມ ຮັບເຊຍ ແລະ ໃຫ້ກຳລັງໃຈນ້ອງໆ WAG ພວກເຮົາມາປ້ອງກັນແຊ້ມໃນປີນີ້. ພວກເຮົາຈະເອົາແຊ້ມໄປຝາກພີ່ນ້ອງຊາວລາວໃຫ້ໄດ້ເນາະ. ພວກເຮົາຈະເຮັດເຕັມທີ່ ແລະ ເຮັດໃຫ້ດີທີ່ສຸດ. ຂອບໃຈສະປອນເຊີທຸກໆທ່ານເນາະ ທີ່ໃຫ້ການສະໜັບສະໜູນ. ຖ້າທ່ານໃດຕ້ອງການຢາກໄດ້ເຄື່ອງກິລາ ເສື້ອ WAG ພວກເຮົາ, ທ່ານສາມາດທັກມາທາງເພຈພວກເຮົາໄດ້ເລີຍເຈົ້າ. ໂຕໜຶ່ງພຽງແຕ່ 250,000 ກີບ, ມີສາມສີນະເຈົ້າ, ມີສີຂຽວ, ສີຂາວ ແລ້ວກໍສີສົ້ມ. ຈະມີທັງສະຕິກເກີນະ ເຊັດໜຶ່ງ 50,000 ກີບ. ທ່ານສາມາດສະໜັບສະໜູນໂດຍການຊື້ເສື້ອ ຫຼື ຊື້ສະຕິກເກີນຳພວກເຮົາໄດ້ນະເຈົ້າ. ແລະ ຂອບໃຈການບິນລາວເນາະ ທີ່ໃຫ້ປີ້ຍົນໃຫ້ກັບຈາກກຸງເທບໄປນະຄອນຫຼວງວຽງຈັນໃນມື້ຂາກັບນະເຈົ້າ. ຂອບໃຈມາ ນະ ທີ່ນີ້ດ້ວຍນະເຈົ້າ. ແລະ ຂອບໃຈສະໜາມກິລາລ້ານຊ້າງທີ່ໃຫ້ສະໜາມຝຶກຊ້ອມກັບ WAG. ຂອບໃຈເສື້ອງາມຈາກ VR Sport ທີ່ໃຫ້ເຮົາໃສ່ລົງແຂ່ງຂັນໃນທຸກໆແມັດ. ຂອບໃຈນົມໂປຣໂມດເນາະ ທີ່ໃຫ້ການສະໜັບສະໜູນໃຫ້ນ້ອງໆໄດ້ດື່ມເຄື່ອງດື່ມທີ່ມີຄຸນນະພາບ. ແລ້ວຂອບໃຈ eSIM Validity ເນາະ ທີ່ໃຫ້ການສັນຍານ ໃຫ້ການຖ່າຍທອດສົດໃຫ້ກັບທັບ WAG ພວກເຮົາ ໄດ້ຖ່າຍທອດສົດໃຫ້ທຸກທ່ານໄດ້ຮັບຊົມເກມການແຂ່ງຂັນລະດັບໂລກແຫ່ງນີ້ເນາະ. ເພາະວ່າລາຍການນີ້ເປັນລາຍການໃຫຍ່ ລາຍການລະດັບໂລກເນາະ ເປັນລາຍການສະໂມສອນໂລກກໍວ່າໄດ້ນະເຈົ້າ ລາຍການໄອເບີຄັບ. ດຽວເຮົາມາຊົມໃນເຄິ່ງເວລາທີສອງກັນຕໍ່. ຂອບໃຈທຸກທ່ານເນາະ ທີ່ໃຫ້ກຳລັງໃຈເນາະເຈົ້າ. ຂອບໃຈທຸກໆຄົນທີ່ເຂົ້າມາຮັບຊົມຮັບເຊຍ. ກໍຕ້ອງຂໍໂທດທຸກທ່ານຫຼາຍໆ ທີ່ບໍ່ສາມາດໄລຟ໌ສົດທາງເພຈເຟສບຸກເຮົາຂອງ WAG ໄດ້. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. WAG ເປັນຝ່າຍເຄຍບານກ່ອນ, ບານຍັງຢູ່ທີ່ແດນຫຼັງ. ໃຫ້ຄືນມາທີ່ໂນ່. ເຂົ້າມາທາງກາງແຟງ ຈະໃຫ້ອອກໄປທາງດ້ານຊ້າຍ. ຍັງບໍ່ຜ່ານຜູ້ຫຼິ້ນເອສໂຕຣິວ. ໃນລາຍການນີ້ມີທັງໝົດເນາະ 46 ທີມເຂົ້າຮ່ວມ ຈາກ 50 ປະເທດເນາະ. ອັນທີ່ແຟງ ຂໍອະໄພ ຕິກໂນ່ ເຂົ້າມາທີ່ເອກະລາດ ເອກະລາດ ເອກະລາດ ຕັບເຂົ້າໃນ ເອກະລາດຈະຍິງ ໂອ້ໂຫ ຍັງຖືກຈິ້ມອອກຫຼັງໄປ ເປັນບານເຕະມຸມຂອງ WAG. ຜິດພາດປະການໃດກໍຕ້ອງຂໍໂທດມາ ນະ ທີ່ນີ້ດ້ວຍເນາະເຈົ້າ. ບານຢູ່ທີ່ຕິກໂນ ຂວາຊ້າຍ ຍັງຕິດບລັອກຜູ້ຫຼິ້ນຂອງທາງເອສໂຕຣິວ. ມີທັງໝົດ 50 ປະເທດເນາະ ເຂົ້າຮ່ວມເຈົ້າ. ເປັນບານໂຍນຂອງ WAG. ບານຢູ່ທີ່ແຟງ ແຟງລາກເຂົ້າໃນ ແຟງຫັກເຂົ້າຊ້າຍ ແຟງໄປເອງ ແຟງຍິງ ໂອ້ໂຫ ຍັງເປັນບານອອກຫຼັງໄປ ໃຫ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງດ້ານເອສໂຕຣິວ. ສຳລັບລາຍການນີ້ ເອກະລາດ ແລະ ອານຸສັກເນາະ ສອງອ້າຍນ້ອງໄດ້ເຂົ້າຮ່ວມລາຍການຫຼິ້ນໃນລຸ້ນດຽວກັນ ສອງອ້າຍນ້ອງ. ໂອ້ໂຫ ໂນຈະເຄຍ ແຕ່ຍັງກະຈັງຫວະບານບໍ່ດີ ເຄຍພາດໄປ ເປັນບານທຸ່ມຂອງດ້ານເອສໂຕຣິວ. ແລະ ກໍຈະເປັນຄູ່ຊິງຊະນະເລີດ ໄອສ໌ເບີດຄັບເນາະ 2026 WAG ພົບເອສໂຕຣິວ ຈາກເຈົ້າພາບໂປຣຕຸເກດ. ອັນນີ້ໝາຍເລກ 30 ຍິງເຂົ້າມືຜູ້ຮັກສາປະຕູ ອາເລັກ. ອາເລັກໃຫ້ເຂົ້າກາງມາ ແຟງໃຫ້ຂຶ້ນຫຼັງໄປ ໂນ ໂນເປີດຍາວຂຶ້ນມາ ໂອ້ຍ ເປີດບໍ່ດີ ແຕ່ຍັງໂຊກດີຕິດແຟງ. ມາຢູ່ທີ່ອະນຸສັກ ອອກໄປທາງດ້ານຊ້າຍ ໃຫ້ມາທີ່ເອກະລາດ ເອກະລາດຈັບໄປ ໄປຍັງໄດ້ຢູ່ ເອກະລາດເຂົ້າຊ້າຍ ເອກະລາດຍິງ ຄິວຍິງ ໂອ້ໂຫ ຂ້າມຄານອອກໄປ ໂອ້ໂຫ ຈໍ່ໆເນາະ ແຕ່ວ່າຂ້າມຄານອອກໄປ. ອະນຸສັກຕັດບານມາໄດ້ ເຂົ້າກາງມາ ແຟງປ່ຽນອອກໄປທາງດ້ານຊ້າຍ ໃຫ້ເອກະລາດ ເອກະລາດ ວ່າໄທເກີ ເອກະລາດລາກເຂົ້າໃນ ເອກະລາດຍັງຫາຈັງຫວະຍິງບໍ່ໄດ້ ຜ່ານເຂົ້າມາແຖວສອງ ປານທີ່ຄິວເຂົ້າຊ້າຍຍິງ ປານທີ່ຜູ້ຫຼິ້ນຂອງ WAG ຍິງອີກ ໂອ້ໂຫ ຄິວຍັງຍິງຕິດບລັອກຜູ້ຫຼິ້ນຂອງດ້ານ ແລ້ວຍິງ ເອົ້າ ເປັນປະຕູ ໂອ້ໂຫ WAG ໄດ້ປະຕູທີສາມຈາກການຍິງຂອງໝາຍເລກ 6 ນິວ. 3 ປະຕູຕໍ່ 0 ເນາະ 3 ປະຕູຕໍ່ 1 ເນາະ WAG ຍິງຂຶ້ນນຳເອສໂຕຣິວຈາກເຈົ້າພາບໄປອີກເທື່ອໜຶ່ງເນາະເຈົ້າ ເປັນ 3 ປະຕູຕໍ່ 1 ຈາກການຍິງຂອງໝາຍເລກ 6 ນິວ. ໂອ້ ຈາກບານທີ່ວ່າຈະບໍ່ມີຫຍັງເນາະ ບານມາຢູ່ທີ່ໄທເກີ ເປັນ WAG ເນາະ ທີ່ວ່າເປັນການຄອງບານຫຼາຍກວ່າ. ມາທີ່ໝາຍເລກ 5 ອອກມາທີ່ອະນຸສັກ ອະນຸສັກກໍໃຫ້ກັບຄິວ ແຕ່ຍັງໄປບໍ່ໄດ້ ໃຫ້ຂຶ້ນມາແຟງ ຍັງບໍ່ຜ່ານຜູ້ຫຼິ້ນເອສໂຕຣິວ ເຕະຍາວຂຶ້ນມາ ມື້ນີ້ໝາຍເລກ 77 ຂອງທາງດ້ານເອສໂຕຣິວຫຼິ້ນບໍ່ອອກເລີຍເນາະ. ກອງໜ້າໂຕດຽວ ທີ່ວ່າໂຕກິນບານເນາະ ທີ່ຜູ້ຫຼິ້ນ WAG ຈັບຢູ່ ຫຼິ້ນບານບໍ່ໄດ້ເລີຍນະເຈົ້າ. ມາທີ່ໝາຍເລກ 5 ໃຫ້ອອກມາທີ່ຄິວ ໝາຍເລກ 15 ຄິວຕົບເຂົ້າໃນ ມາທີ່ອະນຸສັກ ໝາຍເລກ 10 ອະນຸສັກ ສັກຍັງຫຼອກຢູ່ ອະນຸສັກໃຫ້ເຂົ້າຊ້າຍ ທຽນຟາກອອກໄປທາງດ້ານຊ້າຍ ບານຍັງຢູ່ທີ່ນິວ ນິວຕົບເຂົ້າໃນ ນິວຫາຈັງຫວະ ໃຫ້ມາທີ່ອະນຸສັກ ອະນຸສັກແທງເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງເອສໂຕຣິວ ຜູ້ຫຼິ້ນ WAG ຍັງເກັບບານໄດ້ ໃຫ້ຄືນມາໂນ່ ໝາຍເລກ 4 ມາແຟງອີກເທື່ອໜຶ່ງ ເຂົ້າໃນເອກະລາດ ໜຶ່ງສອງ ກັບອະນຸສັກ ອະນຸສັກປ່ຽນຟາກອອກໄປ ມາທີ່ບອນ ບອນຫັກເຂົ້າມາໃນ ຍັງໄປບໍ່ໄດ້ ກັບຄືນຫຼັງມາ ຮອດ ໝາຍເລກ 3 ຮອດປ່ຽນຟາກອອກມາທີ່ແຟງ ແຟງເອີ້ນບອກໝູ່ແລ້ວເນາະ ໃຫ້ວ່າເຄື່ອນເອົາບານ ບານຢູ່ທີ່ເອກະລາດ ເອກະລາດຈະໄປຍັງໄປບໍ່ໄດ້ ໃຫ້ມາບອນ ໜຶ່ງສອງ ກັບເອກະລາດອີກເທື່ອໜຶ່ງ. ບານຍັງຢູ່ທີ່ແດນກາງ ບານຢູ່ທີ່ແຟງ ຕອນນີ້ຍັງເປັນການຄອງບານຂອງ WAG ເນາະ ແຟງໃຫ້ຄືນຫຼັງມາໂນ່ ໂນ່ກັບຄືນຫຼັງໄປທີ່ເລັກ. ເປີດຍາວອອກໄປທາງດ້ານຊ້າຍ ຍັງບໍ່ຜ່ານຜູ້ຫຼິ້ນເອສໂຕເລຍ ແຕ່ໝາຍເລກ 11 ຍັງໄດ້ບານ ໂຍນຍາວມາ ແຮງເກີນໄປ ເຖິງຜູ້ຮັກສາປະຕູ ອາເລັກ. ນີ້ກໍຄືການແຂ່ງຂັນບານເຕະໄຟເບີຄັບເນາະ ເລີຍເຄຍອອກຂ້າງໄປ ເປັນບານໂຍນຂອງເອສໂຕຣິວ. ຕອນນີ້ໄທເກີໝາຍເລກ 7 ຍັງນຳດາວຊັນໂວຢູ່ເນາະ ຖ້າລວມໃນນັດນີ້ຍິງໄປແລ້ວເປັນ 18 ປະຕູ, ສ່ວນໝາຍເລກ 77 ທາງດ້ານເອສໂຕຣິວຍັງ 15 ປະຕູຢູ່ເນາະ. ປີນີ້ໄທເກີຍິງໜ້ອຍກວ່າປີກາຍນີ້ເນາະ ພຽງແຕ່ 17 ປະຕູ, ປີກາຍນີ້ແມ່ນ 21 ປະຕູ, ປີນີ້ແອັດຊິດພຽງສາມປະຕູ. ເອສໂຕຣິວມີການປ່ຽນໂຕຜູ້ຫຼິ້ນເນາະ ເອົາໄປສາມຄົນ ກັບຄືນມາທີ່ແດນຫຼັງ. ກັບຕັນທີມເປີດຂຶ້ນໜ້າມາ ຍັງບໍ່ຜ່ານໂນ່. ກ້ອງມົງຕັ້ງມາທີ່ອະນຸສັກ, ອະນຸສັກແທງ ເອົ້າ ເກືອບເປັນດີ. ອະນຸສັກຍັງນຳບານ ບານທີ່ຜູ້ຫຼິ້ນເອສໂຕຣິວ ໃຫ້ໄປທາງດ້ານຂວາ ເອົ້າ ຖືກໄທເກີຈິ້ມໄດ້ ບານຍັງແຕ່ຍາວເກີນໄປສຳລັບບອນ. ຜູ້ຫຼິ້ນຂອງເອສໂຕຣິວເຄຍອອກຂ້າງໄປ ເປັນບານທຸ່ມຂອງທາງດ້ານ WAG. 3 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວຈາກເຈົ້າພາບໂປຣຕຸເກດໄປ 3 ປະຕູຕໍ່ 1. ຕອນນີ້ກໍເຄິ່ງເວລາທີສອງເນາະ. ເອົາ ນິວ ໂອ້ໂຫ ເອົາເຂົ້າໄປ ຄິວ ເກືອບຍາດບານມາໄດ້. ບານຢູ່ທີ່ໝາຍເລກ 5 ກ້ອງ ອອກໄປທາງດ້ານຊ້າຍ ໜຶ່ງສອງກັບນິວ ເຂົ້າມາທີ່ແດນກາງ ແຕ່ຍັງເຖິງແຟງ ຈະໃຫ້ເອກະລາດເນາະ. ເອກະລາດບໍ່ເຖິງ ແຟງໃຫ້ເຂົ້າໃນມາ ຄິວຕັດສິນໃຈຍິງເອງເລີຍລູກນີ້ ຂ້າມຄານອອກໄປ. ເປີດເຂົ້າມາ ຍັງບໍ່ຜ່ານພອດ ນິວເອົາບານລົງໄດ້ ໃຫ້ເຂົ້າມາທາງແດນກາງ ເອກະລາດ ເອກະລາດ ໝາຍເລກ 7 ໃຫ້ ມາທີ່ແປ້ງ ໝາຍເລກ 8 ແປ້ງ ກ້ອງມາທີ່ໝາຍເລກ 15 ຄິວ ຕົບຍາວເຂົ້າໄປ ຄິວ ຕົບແລ່ນໄປ ຄິວ ຜ່ານເຂົ້າມາແຖວສອງ ຜ່ານທີ່ເອກະລາດ ເອກະລາດຫຼອກຈັງຫວະໜຶ່ງ ເຂົ້າຊ້າຍ ເອກະລາດຍິງເອງ ຕິດບລັອກຜູ້ຫຼິ້ນຂອງທາງເອສໂຕຣິວ ຍັງຊ່ອຍກັນເກັບບານຄືນມາໄດ້ ໝາຍເລກ 8 ແຟ້ງ ຍິງເອງລູກນີ້ ເຂົ້າມືຜູ້ຮັກສາປະຕູເອສໂຕຣິວ. ເປີດຍາວຂຶ້ນມາ ຍັງບໍ່ຜ່ານໂນ່ ໂນ່ວາງລົງໄດ້ ໂນ່ຕົບເຂົ້າໃນ ໃຫ້ມາທີ່ໝາຍເລກ 13 ຕິກໂນ່ ປ່ຽນຟາກອອກໄປທາງດ້ານຊ້າຍ ໃຫ້ມາທີ່ນິວ ນິວໜຶ່ງສອງບອນ ບອນລາກໃສ່ເຂົ້າໃນ ຜ່ານເຂົ້າມາແຖວສອງ ຕິດບລັອກຜູ້ຫຼິ້ນຂອງເອສໂຕຣິວ ອອກຫຼັງໄປ. ການເຕະມຸມຂອງ WAG ເນາະ. ມາທີ່ແຟ້ງ ໃຫ້ມາທີ່ເອກະລາດ ລາດຍິງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານເອສໂຕຣິວ ນິວຈະເອົາບານລົງ ຍັງເອົາບານລົງບໍ່ໄດ້ ບານຢູ່ທີ່ຜູ້ຫຼິ້ນເອສໂຕຣິວ ສວນກັບຂຶ້ນມາ ຍັງບໍ່ຜ່ານພອດ ກຳມະການໃຫ້ເປັນບານຟາວເນາະ ກັບໝາຍເລກ 77 ໄປດຶງຂອງດ້ານພອດ. ຫຼິ້ນໄວເລີຍເນາະ ສຳລັບຜູ້ຫຼິ້ນຂອງ WAG ຍັງຢູ່ທີ່ເອກະລາດ ປ່ຽນອອກມາທາງດ້ານຂວາ ຜ່ານເຖິງແຟ້ງ ແຟ້ງໃຫ້ມາຕິກໂນ່ ຕິກໂນ່ໃຫ້ເຂົ້າກາງມາ ເອກະລາດ ໂອ້ໂຫ ຈັບບານຍາວເກີນໄປ ຖືກຕັດມາໄດ້ ກັບຕັນທີມເອສໂຕຣິວ ກຳມະການໃຫ້ເປັນບານຟາວກັບເອສໂຕຣິວ. ກຳມະການໃຫ້ພັກກິນນ້ຳກ່ອນເນາະ. 3 ປະຕູຕໍ່ 1 ນະ WAG ຂຶ້ນນຳເອສໂຕຣິວຈາກເຈົ້າພາບໂປຣຕຸເກດໄປ. ດຽວເຮົາມາຊົມເກມກັນຕໍ່. ຂອບໃຈກອງເຊຍເນາະ ຂອບໃຈ 3,000 ຄົນ 3,700 ກວ່າຄົນເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງໆ WAG ພວກເຮົາ. ຂອບໃຈທຸກໆທ່ານດ້ວຍນະເຈົ້າ. ມາຢູ່ທີ່ຜູ້ຫຼິ້ນຂອງເອສໂຕຣິວ ມາຢູ່ທີ່ດ້ານຂວາ ໃຫ້ເຂົ້າກາງມາທີ່ກັບຕັນທີມ ໄປ ອະນຸສັກສຽບດັກໄວ້ ແຕ່ຍັງບໍ່ຜ່ານ. ບານຍັງຢູ່ຜູ້ຫຼິ້ນຂອງ WAG ເອກະລາດ ໄປຍາວຂຶ້ນໄປ ເອກະລາດ ເອກະລາດຫັກເຂົ້າຂວາ ເອກະລາດ ຈັງຫວະ ຍັງບໍ່ໄດ້ຈັງຫວະ ໂອ້ໂຫ ຍັງບໍ່ໄດ້ຈັງຫວະຊ້ຳແລ້ວລູກນີ້. ມາທີ່ຜູ້ຫຼິ້ນຂອງເອສໂຕຣິວ ໝາຍເລກ 6 ໃຫ້ມາທີ່ກັບຕັນທີມ. ມາທີ່ໝາຍເລກ 30 ໂອ້ໂຫ ຢູ່ຈັງຫວະໜ້ອຍໜຶ່ງເນາະ ເດັກເຊຍຍາວຂຶ້ນໄປ. ມາທີ່ໝາຍເລກ 10 ອະນຸສັກ ໂອ້ໂຫ ຈັງຫວະນີ້ ໂອ້ ອານຸສັກ ອານຸສັກໄປຜູ້ດຽວ ໂອ້ໂຫ ຈະແທງໃຫ້ກັບນິວ. ກາງໃຫ້ເປັນບານພາຍກັບເອສໂຕຣິວ.ອີຄິວຍ້າຍບານມາໄດ້ ໃຫ້ອອກມາ ແຟງ ໂອ້ໂຫ ຈະແທງໃນ ເອົ້າ ແຕ່ເອກະລາດ ທະລຸ ເກືອບເຖິງ ສຳລັບໝາຍເລກ 7. ອາລິນ ເອສໂຕຣິວ. Go quick because he's doing a video. ໃຫ້ອອກໄປທາງດ້ານຂວາ ເປີດຍາວຂຶ້ນໜ້າມາ ຍັງບໍ່ຜ່ານນິວ ແຕ່ນິວຍັງນຳ ບານປ້ຳກັນຢູ່ທີ່ດ້ານຊ້າຍ ອອກມາທີ່ນິວ ຍັງໄດ້ຢູ່ ໃຫ້ອອກມາທີ່ແຟງ ແຟງກັບຄືນຕັ້ງໃໝ່ທີ່ໂນ່ ໂນ່ກັບຄືນຫຼັງໄປ. ໃຫ້ມາແຟງ. Move one, he can sit down. ໃຫ້ເຂົ້າໃນ ບານຢູ່ທີ່ແຟງ ແຟງອອກມາຕິກໂນ່ ໃຫ້ຄືນຫຼັງໄປ. ບານນຳແລ້ວນະ ທາງ WG ພວກເຂົາກໍຄ່ອຍໆຫຼິ້ນໄປ. ເປີດອອກຂ້າງມາ ບານເຖິງຄິວ 15 ຄິວຕົບເຂົ້າໃນ ຄິວຍິງເອງເລີຍ ຕິດເຊບຜູ້ຮັກສາປະຕູ ຍັງບໍ່ອອກເນາະ. ອັນນີ້ຍັງຢູ່ທີ່ຜູ້ຫຼິ້ນຂອງທາງດ້ານເອສໂຕຣິວ ໝາຍເລກ 19 ເອົ້າ ຖືກຕັດບານມາໄດ້ ແຟງ ແຟງຍັງຢູ່ທີ່ເສົາມຸມ ໃຫ້ໜຶ່ງສອງ ຜ່ານເຂົ້າມາແຖວສອງ ຍັງບໍ່ມີໃຜ ຕໍ່ເອກະລາດຍັງນຳເກັບມາໄດ້. ເປັນບານອອກຂ້າງໄປ ບານທຸ່ມຂອງທາງດ້ານ WAG. ເອົາມາທີ່ບອນ ບອນອອກມາແຟງ ແຟງຫັກເຂົ້າໃນ ຍິງເອງລູກນີ້ ໂອ້ໂຫ ຍັງຕິດເຊບ ຊ້ຳ ເປັນປະຕູ ໂອ້ໂຫ WAG ໄດ້ປະຕູທີສີ່ ຈາກການຍິງຊ້ຳຂອງໝາຍເລກ 5 ຈ້ວງ. 4 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວໄປ ຈາກການຍິງຂອງໝາຍເລກ 5. WAG ຍິງຂຶ້ນນຳເອສໂຕຣິວຈາກເຈົ້າພາບໄປ 4 ປະຕູຕໍ່ 1 ຈາກການຍິງຂອງໝາຍເລກ 5 ເນາະເຈົ້າ. ໃນນັດຊິງຊະນະເລີດ ໄອເບີຄັບ 2026 ຢູ່ທີ່ປະເທດໂປຣຕຸເກດ ເປັນເຈົ້າພາບ ແລ້ວເຮົາກໍເຈີກັບເຈົ້າພາບເນາະ ໂປຣຕຸເກດ ທາງດ້ານເຈົ້າພາບ ເຕະຢູ່ທີ່ສະໜາມຂອງເອສໂຕຣິວເລີຍເນາະເຈົ້າ. ນີ້ກໍຄືສະໜາມເຈົ້າບ້ານເອສໂຕຣິວ ເປັນສະໂມສອນຂອງເອສໂຕຣິວເລີຍເນາະເຈົ້າ ສະເພາະສະໜາມນີ້. ໃຫ້ຄືນຫຼັງມາ ຫາທີ່ເລັກ ເລັກອອກມາທີ່ໂນ່. ເສັ້ນທາງສູ່ແຊ້ມເຮົາໃກ້ຈະມາຮອດເຖິງແລ້ວເນາະ ເວລາຍັງອີກບໍ່ດົນ. ຍິງຍັງຕິດໂນ່ ຍິງອີກຈັງຫວະໜຶ່ງ ຂ້າມຄານອອກໄປ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານ WAG. ຂອບໃຈ 4,000 ຄົນເນາະ ທີ່ເຂົ້າມາຮັບຊົມເກມການແຂ່ງຂັນໃນນັດນີ້. ເລັກເປີດຍາວຂຶ້ນມາ ບານຢູ່ທີ່ເອກະລາດ ເອກະລາດລາກເຂົ້າໃສ່ຕັນທີມ ເອກະລາດເອົາເຂົ້າຂວາ ຫັກເຂົ້າຊ້າຍ ເອກະລາດຍິງຊ້າຍ ໂອ້ໂຫ ຕຳຄານ ຜູ້ຮັກສາປະຕູ ປັດໄດ້ຫຼືບໍ່ເນາະ? ກຳມະການໃຫ້ເປັນບານ ຕຳຄານອອກຫຼັງໄປ. ຕອນນີ້ WAG ປ່ຽນສຳຮອງລົງໄປແລ້ວນະ ໃນໝາຍເລກ 12 ໄອຄຳ, ໝາຍເລກ 14 ເປົາ, ໝາຍເລກ 16 ຄູເປີ. ບານທີ່ໝາຍເລກ 6 ນິວ ໃຫ້ຄືນຫຼັງມາ. ໂນ່ໃຫ້ເຂົ້າກາງມາແຟງ ແຟງໂຍນຍາວເຂົ້າໄປ ທັນບໍ່ລູກນີ້? ເກືອບທັນ ສຳລັບໄອຄຳ ການໃຫ້ເປັນບານຟາວກັບເອສໂຕຣິວ. ປ່ຽນຟາກອອກໄປທາງດ້ານຂວາ ຜູ້ເລ່ນເອສໂຕຣິວ. ຕອນນີ້ WAG ເຮົາຂຶ້ນນຳເອສໂຕຣິວຈາກເຈົ້າພາບໂປຣຕຸເກດໄປເນາະ 4 ປະຕູຕໍ່ 1 ໃນນັດຊິງຊະນະເລີດ. ເສັ້ນທາງການສູ່ແຊ້ມເນາະ ໃກ້ຈະມາເຖິງແລ້ວ ໃນອີກເວລາບໍ່ດົນ. ບານທີ່ເອກະລາດ ເອກະລາດລາກໃສ່ ເອກະລາດຫັກເຂົ້າຊ້າຍ ຈະໄປ ຜິດຈັງຫວະໜ້ອຍໜຶ່ງລະ ສຳລັບເອກະລາດ. ໝາຍເລກ 7 ປ່ຽນອອກໄປທາງດ້ານຊ້າຍ ບານຢູ່ທີ່ນິວ. ຈິ້ມອອກຫຼັງໄປ ບານເຕະມຸມຂອງ WAG. ອັນນີ້ປ່ຽນຄິວ 15 ອອກເນາະ ເອົາ 14 ເປົາເຂົ້າໄປຫຼິ້ນແທນ. WAG ເຮົາກໍປ່ຽນສຳຮອງລົງໄປຫຼິ້ນ. ເປີດອອກມາ ພິກເອົາບານລົງ ຍັງບໍ່ຜ່ານຜູ້ຫຼິ້ນຂອງເອສໂຕຣິວ. ບານທີ່ໝາຍເລກ 30 ເອົາຍາວຂຶ້ນມາ ເອົາຍັງແລ່ນກົດດັນ ປ່ຽນຟາກອອກມາ ໝາຍເລກ 77 ໂອ້ໂຫ ໂນ່ຍັງນຳມາ ຈິ້ມທັນເນາະ ສຳລັບໝາຍເລກ 4 ຂອງ WAG. ມາທີ່ແຟງ ແຟງຍັງຈັບໄປ ຍັງໄດ້ຢູ່. ໂອ້ໂຫ ແຟງຍັງນຳເກັບບານມາໄດ້ ໃຫ້ມາໂນ່ຄືນຫຼັງໄປ. ຊັນນີເປີດຍາວຂຶ້ນມາ WAG ປ່ຽນຜູ້ຮັກສາປະຕູແລ້ວເນາະ ເອົາອາເລັກອອກແລ້ວເອົາຊັນນີເຂົ້າໄປຫຼິ້ນແທນ. ບານຍັງຢູ່ທີ່ແດນກາງ ໝາຍເລກ 8 ຂອງເອສໂຕຣິວ ມາໃນໝາຍເລກ 6 ໝາຍເລກ 6 ລາກເຂົ້າໃນ ໃຫ້ຄືນຫຼັງມາ ກັບຕັນທີມໃຫ້ເຂົ້າໃນ ໃຫ້ອອກມາທີ່ໝາຍເລກ 30 ຈະດວນກັບໂນ່ ຍັງບໍ່ຜ່ານຜູ້ຫຼິ້ນຂອງ WAG. ຍິງ ໂອ້ໂຫ ເປັນປະຕູ ໂອ້ໂຫ ຈາກການຍິງຂອງໝາຍເລກ 77 ຂອງດ່ານເອສໂຕຣິລ ຕີຕື້ນຂຶ້ນມາ 2 ປະຕູຕໍ່ 4. ເອສໂຕຣິລນຳຂຶ້ນມາແລ້ວເນາະ 2 ປະຕູຕໍ່ 4. ແລະສຸດທ້າຍກຳມະການເປົ່າວີດຈົບເກມການແຂ່ງຂັນ ຜົນປາກົດວ່າ WAG ເອົາຊະນະເອສໂຕຣິລ ທີມຈາກເຈົ້າພາບໄປ 4 ປະຕູຕໍ່ 2. ເຮົາສາມາດເຫັນໄດ້ແລ້ວເນາະ ເປັນແຊ້ມໃນລາຍການນີ້ ຮັກສາແຊ້ມ ຄອງແຊ້ມໄດ້ໄປແລ້ວເນາະ WAG ພວກເຮົາເຮັດໄດ້ແລ້ວເນາະ ໄດ້ກາຍເປັນແຊ້ມ. WAG ເຮົາຮັກສາແຊ້ມ ປ້ອງກັນແຊ້ມໄວ້ໄດ້ໃນລາຍການໄອເບີຄັບ. ຈົບເກມການແຂ່ງຂັນໄປເນາະ WAG ສາມາດຄວ້າແຊ້ມໃນລາຍການໄອເບີຄັບ ລຸ້ນອາຍຸບໍ່ເກີນ 13 ປີ ແລະ ປ້ອງກັນແຊ້ມສະໄໝທີສອງໄດ້ເນາະເຈົ້າ. So, ladies and gentlemen, we welcome next two teams from opposite sides of the planet. We have Ivory Coast, the other team from Iceland. ແລ້ວກໍຈະເປັນກອງເຊຍຈາກອາເມລິກາທີ່ນຳມາເຊຍເນາະ. ກອງເຊຍຈາກ WAG. Summer football consultants Edson Soto, Luis Latier, Estas são as equipas que vão nos assistir disputarem a final da Ibercup. Esta Ibercup 2026 com um número impressionante de jogos disputados neste calor, vou dizer quase infernal, mas este calor intenso. Também estão de parabéns. Aproveito para dizer obrigado, nesta altura, às famílias e equipas técnicas que acompanharam os vossos atletas, que acompanham ano após ano, um torneio fenomenal. Cresce ano para ano. Este foi difícil em virtude do calor, causou desafios que todos nós atravessamos pela primeira vez. ແຂນເວົ້າຫຍັງບໍ່ອອກເນາະ. Por todo o vosso apoio. ໃຫ້ພາບມັນບັນຍາຍເນາະເຈົ້າ. Thank you very much. If this is your first time on the Ibercup, ໃຊ່ ເຮົາກໍຮັກສາແຊ້ມໄວ້ໄດ້. If this is not your first time on the Ibercup, ເຮົາເປັນແຊ້ມສະໄໝທີສອງໃນລາຍການໄອເບີຄັບ. It's been a week of extreme heat. It's the first time we're going through this. It's just amazing the way they cope, the players, the technical staff, and of course our volunteers. ດີໃຈບໍ່ທີ່ໄດ້ແຊ້ມ? ດີໃຈ ດີໃຈ. ຄວາມຮູ້ສຶກເປັນຈັ່ງໃດທີ່ໄດ້ແຊ້ມ? ໃນທີ່ສຸດເຮົາກໍເອົາແຊ້ມໄປຝາກປະເທດລາວ. ຄວາມຮູ້ສຶກເປັນຈັ່ງໃດເນາະ? ເມື່ອຍອະ. ຮູ້ສຶກກາກ ເຂົາກາກບໍ່ ລັກກີ້ ເຂົາກາກບໍ່? ໄປຈີ ແຟງ ແຟງ ຈັບ ຈັບກ່ອນຄິວ. ກີ້ ລົງກີ້. ບໍ່. ເອົາ ເອົາ. ໃຫ້ເຫັນພາບບັນຍາກາດໃນງານ. ຈັບ ຈັບ. ສະຫວັດດີຄັບ ຜົມແຈັກແປັບໂພ ຢາກຈະໂດນ ຢາກໄດ້ຊ້ອນແກງ. ສະບາຍດີທ່ານຜູ້ຊົມເນາະ. ມື້ນີ້ເຮົາກໍໄດ້ຮັບແຊ້ມເປັນທີ່ຮຽບຮ້ອຍເນາະ. ໂລ່ງໃຈເນາະ ໂລ່ງໃຈ. ວ້າວ Congratulations. ເອີ Well done. Thank you. The moment is here. Second time. Second time in a row. A entregar o troféu a Laos, temos connosco o excelentíssimo senhor Presidente da Câmara Municipal de Cascais, Nuno Piteira, vai entregar o troféu aos justos vencedores. Este é o vosso momento. This is your moment. Are you ready? Congratulations! Well done, Laos. Muito bem. Okay, guys, thank you very much. Thank you very much. E agora, em português, vamos receber com grande aplauso o Estoril Praia, finalistas, merecidos finalistas. Grande aplauso para vocês, parabéns por tudo o que conquistaram e por esta semana, com certeza, cheia de experiências incríveis, ficarão por vocês sempre na vossa memória. It's very hard. They prepare everything, you know, try to beat us, but we do a good job. We try to do the best, you know. We done this for our country, you know, Laos, you know. You are far from Portugal. Yeah, we are from far from, you know, here because, you know, 16-hour flight, you know. Obrigado, Estoril Praia. But we are happy and thank you for you invite us to come the second time to defending championship. This very great for us. This great, good for this trophy for my country, for Laos. Yes, how is this feeling to have this trophy with you? Very, very happy. Yeah, so now it's just time to celebrate. Thank you guys and have a happy travel back, okay? Thank you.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  Lao! I just need your name. Very good ນະຄະ. I just need to make your name. So, President. WIG ພວກເຮົາກໍໄດ້ແຊ້ມເປັນທີ່ຮຽບຮ້ອຍແລ້ວ. ດຽວເຮົາຈະຂັ້ນເວລາກັນກ່ອນເນາະ ຈະມີການສຳພາດຂອງທ່ານປະທານ ແລ້ວກະໂຄ້ຊເຈົ້າ. Esta gente nos pide un barrio como Rafael o por ahí jugando con la From Iceland, Reykjavik. Senhoras e senhores, vamos receber a terceira final desta manhã. Da Costa do Marfim, Football Consultants Sesotho e da Islândia, Reykjavik. Hello. Ladies and gentlemen, let's So, take two. Take place. Senhoras e senhores. ຄົນເຮົາອີແສນ. ບໍ່ແມ່ນ ເຂົາເອົາຂຶ້ນມາໃຫ້ແລ້ວຕິ. ບອນ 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 ກະເປົາ. ຈອກເອົາຂຶ້ນມາແລ້ວຫວາ ຈອກກັບກະດານ. ແລ້ວບອກເພິ່ນດູວ່າ ມີຄົນໄປເວົ້ານຳ ໃຫ້ລາວແປໃຫ້ເນາະ. Excuse me. ແບບ sorry. ເຈົ້າໂທລະສັບມາໃນ WhatsApp. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຮູ້ສຶກດີໃຈບໍ່ ທ້າວອາເລັກ ຫອມລຳດວນ ນະຄັບ ດີເດັ່ນ. ເອີຍ ໂຊຫຼຽນໄດ້ໄໝ ໂຊຫຼຽນໄດ້ໄໝ? ເອີ ໜາ ພອດ ໂຊຫຼຽນ ພອດ ໂຊຫຼຽນ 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 ນີ້ແຫຼະ ໂຊຫຼຽນ ໂຊຫຼຽນ ເອີ ໂຊຫຼຽນ ນີ້ ເອົາເປົ່າ ນີ້ແຫຼະ. ເອົາ ໄດ້ແຊັມມາແນວໃດ? ປາໂມດ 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 ປາໂມດ. ເອີຍ ເປັນຫຍັງເອີຍ? ເອີຍ ເປັນຫຍັງ ເປັນຫຍັງ? ເອີຍ ເປັນແຊມ ເອົາເດ້ ຂອງມັນຄືເຄື່ອນວະ. ເປີດສຽງ ເປີດແລ້ວເດີ. ເປີດເພງຊາດ ເປີດເພງຊາດມັນ ອັນ ຖືກແບນ ເລີຍປິດໃໝ່ເດີ. ໂອ້ ທາງດຽວເລີຍ ສູ້ ຕັດຄລິບແລ້ວ ຢາກກັບບ້ານແລ້ວເດີ ຢາກກັບບ້ານແລ້ວ ຢາກກັບຄຳມ່ວນນະ ຢາກກັບຄຳມ່ວນແຮງເລີຍ ຢາກກັບຄຳມ່ວນແຮງ. ມື້ອື່ນກໍໄດ້ກັບແລ້ວ ດີໃຈເດ້ ດີໃຈເດ້ ໄດ້ເອົາແຊັມກັບບ້ານ. ລັກກີ້ ດີໃຈບໍ່ລັກກີ້? ເຕັ້ນໄດ້ໄໝ ເຕັ້ນໄດ້ໄໝ? ເອີຍ ຄິດຮອດພໍ່ແມ່ເນາະ ຢາກກັບບ້ານແຮງດຽວນີ້ ດີໃຈ. ຜູ້ສາວຕິບໍ? ໂອ້ ບໍ່ມີຜູ້ສາວ. ເອົາ ລັກກີ້ຈັບໄໝ ລັກກີ້ຈັບ. ລັກກີ້ຈັບ ລັກກີ້ຈັບເລີຍ ຊິໂທຫາພໍ່ແມ່ກ່ອນ. ມາ ອັນນ່າ ໄວ້ ພວກເຮົາໄດ້ຂອບໃຈກອງເຊຍເຮົາແລ້ວຫວາ ຢູ່ທາງບ້ານນະ? ຍັງ ເຫັນບໍ່? ເອົາເລີຍ ເອົາ ຢືນ ຂອບໃຈກອງເຊຍ ໄວ້ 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 ໂອ້ ຄືເວີຍ ຂອບໃຈ ໄປ ຫາ ໄປຫາເກີໄວ້ ໄປຫາເກີໄວ້ ຈະລັບ ຈະລັບ ຈະລັບນີ້ຄືເວີຍ ເອົາໄວ້ ເຂົ້າມາ ເຂົ້າມາ ຂຶ້ນມາໃຫ້ມັນເຫັນໝົດທຸກຄົນ ເຫັນໝົດບໍ່? ສັດນະ ໃສ່ໄວ້ນະ ມັນຄື ໂອເຄ ຄັບ ອັນນ່າ ຂອບໃຈກອງເຊຍທາງບ້ານເດີ ແລ້ວກໍກອງເຊຍທຸກຄົນທີ່ເຊຍເຮົາຢູ່ທາງບ້ານ ຢູ່ພາຍໃນ ແລະ ຕ່າງປະເທດ ຜູ້ໃດຊິເປັນຄົນເວົ້າ? ກອງເຊຍ ໜຶ່ງ ສອງ ສາມ ຂອບໃຈກອງເຊຍ. ໜຶ່ງ ສອງ ສາມ ຂອບໃຈກອງເຊຍ. ເຮົາມີກອງເຊຍພິເສດລູກ ພວກລູກເຫັນບໍ່ ອັນນະ ກອງເຊຍພິເສດເຮົາມື້ນີ້ເດີ ອັນຕາງໜ້າເດີ ໄອ້ຜູ້ແກ້ວ ຕາງໜ້າກອງເຊຍມາແຕ່ຕ່າງປະເທດ ພິເສດ ເຮົາຊິຂໍມອບຫຼຽນຄຳໄດ້ມື້ນີ້ໃຫ້ດັອກເຕີ ເປັນຕົວແທນເດີດັອກເຕີ. ເອົາ ເຂົ້າມາ ເຂົ້າມາ ຂອງແທ້ເດີ ຂອງແທ້ເດີດັອກເຕີນີ້ ຣີພີດໄດ້ນີ້ນະ. ຂອບໃຈຫຼາຍໆ ຂອບໃຈຫຼາຍ ໆ. ໄດ້ກອງເຊຍເພິ່ນມາແຕ່ຕ່າງປະເທດ ມາແຕ່ອາເມລິກາເນາະ ແລ້ວກະ ສົມໄຊ ສົມໄຊຕໍ່ນະ ຕໍ່ ອັນ ພະຍາຍາມຕໍ່ສູ້ຕໍ່ໄປ ຂໍໃຫ້ໄດ້ຊະນະຕະຫຼອດໄປ. ຕອນ U13 ກັບ U14 next time. Okay. Congratulations. Thank you very much. ໂອເຄ ຕົບມືລູກ ຕົບມື. ນີ້ ອີກອັນໜຶ່ງ ເມື່ອກີ້ເພິ່ນຖາມນະ ມື້ວານນີ້ ມື້ກ່ອນເພິ່ນລ້ຽງພິຊຊາເນາະ ມື້ນີ້ເພິ່ນຖາມຊິກິນແມັກໂດນັລ ຫຼືກິນອັນເບີເກີຄິງ ວ່າ ຊິເອົາຫຍັງ KFC ແມັກໂດນັລ ຫຼືວ່າ KFC ຈີ່ມືຂຶ້ນ. ໂອເຄ ໂອເຄ KFC. ໂອເຄ ໂອເຄ ຕົກລົງ ຕົກລົງ. ໂອເຄ thank you, thank you. KFC. ໂອເຄ ອັນນະ ອັນນັ້ນກໍບໍ່ ຖາມເອົາກໍໄດ້ ອັນໜຶ່ງ ເອີຍ KFC. ຜູ້ນັ້ນຍັງຈັກຄົນ ເອົາໝວກ ຜູ້ໃດເອົາໝວກສີສົ້ມລູກມາ ເອົາມາໃຫ້ເພິ່ນກ່ອນ. ກອງເຊຍເພິ່ນມາເຊຍຢູ່ນີ້ ໃຜມີໝວກເອົາມາໃຫ້ເພິ່ນ ໄປຮອດພຸ້ນເອົາໃໝ່. ຍັງຈັກໜ່ວຍ ໜຶ່ງ ສອງ ສາມ ນີ້ ອັນນີ້ອັນໜ່ວຍໜຶ່ງ. ເອົາ ອັນນີ້ໃຫ້ຫົວໜ້າກ່ອນເນາະ ລີເດີ. ໂອ້ຍ ບໍ່ໄດ້ໃສ່ລີເດີມື້ນີ້. Thank you. ເອົາ ເອົາມາ ເອົາໃຫ້ເພິ່ນໄວ້ລູກ. ຮູ້ສຶກຈັ່ງໃດໂຄ້ດ? You win. I just want to congratulate Wilai Kuldangna for a fabulous win. The kids should all be very proud of. They worked very hard to bring the trophy back to Laos for the second time, and we'll come back next year for number three. Yeah. All right. Congratulations, everyone. ເວົ້າມາ ຖາມມາ. ຮູ້ສຶກຈັ່ງໃດທີ່ໄດ້ແຊ້ມ? ຮູ້ສຶກດີໃຈ ບໍ່ແມ່ນວ່າແຕ່ເຮົາໄດ້ແຊ້ມເນາະ ຖືວ່າເຮົາປ້ອງກັນແຊ້ມໄດ້ ຖືວ່າມື້ນີ້ກະບໍ່ມີຫຍັງຕ້ອງເວົ້າ ຖືວ່າທຸກຄົນເຮັດເຕັມທີ່ ແລ້ວກະຖືວ່າດີໃຈທີ່ສຸດ ພູມໃຈທີ່ສຸດເນາະ ທີ່ວ່າໄດ້ແຊ້ມ ພູມໃຈທີ່ສຸດ ຖືວ່າທຸກຄົນຫຼິ້ນຕາມແຜນ ແລ້ວກະລົງໄປຫຼິ້ນໄດ້ເຕັມທີ່ ຫຼິ້ນໄດ້ເຕັມຮ້ອຍ ແລ້ວກະເຮັດໃຫ້ເຮົາໄດ້ແຊ້ມເນາະ. ສຳພາດໂຄ້ດດອງນະ ໂຄ້ດດອງ ເວົ້າໜ້ອຍໜຶ່ງ ເວົ້າໜ້ອຍໜຶ່ງ ຍັງມາ ຍັງມາ. ຮູ້ສຶກຈັ່ງໃດເນາະ ທີ່ຊະນະ ທີ່ໄດ້ຊະນະ? ສຳລັບເກມໃນມື້ນີ້ເນາະ ຂ້າພະເຈົ້າກະຕື່ນຕັນເກມຫຼາຍເນາະ ກັບເກມໃນມື້ນີ້ ເຮົາບໍ່ໄດ້ວ່າເຮົາມາຕ້ອງການແຊ້ມເນາະ ເຮົາມາປ້ອງກັນແຊ້ມເນາະ ກະຖືວ່າເດັກນ້ອຍເຮົາມີຄວາມຄຶກຄື້ນ ແລ້ວກະຫຼິ້ນຕາມເກມໄດ້ດີເນາະ ທັງຄູຝຶກ ໂຄ້ດເສືອ ໂຄ້ດຕອງ ແລ້ວກະທຸກໆໂຄ້ດ ທຸກໆຄົນເນາະ ທີ່ໄດ້ວາງເກມໄວ້ເນາະ. ສຳລັບເກມມື້ນີ້ ຂ້າພະເຈົ້າຄິດວ່າຍັງມີຂໍ້ບົກຜ່ອງອີກບາງຈຸດ ເຮົາຕ້ອງໄດ້ແກ້ໄຂເນາະ ເຮົາໄດ້ກັບເມືອແກ້ໄຂອີກຕື່ມເນາະ. ສະນັ້ນລະ ຂໍຝາກພໍ່ແມ່ພີ່ນ້ອງຊາວລາວເຮົາເຊຍນ້ອງໆຕໍ່ໄປເດີເນາະ. ຂໍຂອບໃຈ. ຕໍ່ໄປເຮົາຊິໄປສຳພາດນັກກິລາເນາະ. ສຳພາດກັບຕັນຂອງເຮົາກັນເນາະ ຄວາມຮູ້ສຶກເປັນຈັ່ງໃດທີ່ໄດ້ແຊ້ມ? ດີໃຈຫຼາຍ. ເອົາ ດີໃຈຫຍັງວະ? ມື້ນີ້ ທີມມື້ນີ້ແຂງເນາະ. ກະທຳມະດາເນາະ ກະແຂງຢູ່ເນາະ ນັດຊິງ. ຊິບອກຫຍັງກັບແຟນບານກັບແຟນລາວ? ບໍ່ມີຫຍັງບອກເນາະ ຂອບໃຈຫຼາຍໆ. ໂອ້ ສຳພາດບໍ່ເປັນ ໄປ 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 ໄປ. ໄປແມ່ ສຳພາດບໍ່ເປັນນະ. ເອີ ສຳພາດຄົນອື່ນໄປ ໄປ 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 ໄປ. ເມື່ອກີ້ ເອີຍ ເຫັນບໍ່ ກູບອກແລ້ວຍັງວ່າ. You get the same voice. ສຳພາດໄປຖາມ. ຮູ້ສຶກຈັ່ງໃດ? ຮູ້ສຶກດີໃຈຫຼາຍທີ່ໄດ້ແຊ້ມ ປ້ອງກັນແຊ້ມໄດ້. No speak English. ຖາມວ່າລາວຄິດໄດ້ບໍ່? No, no, Asia. ຮູ້ສຶກຈັ່ງໃດ? Asia, Asia. ກິກ ຮູ້ສຶກຈັ່ງໃດ? ຮູ້ສຶກດີໃຈຫຼາຍ. Yeah. ໂອເຄ. ຖາມແມ່. ຮູ້ສຶກ ດີໃຈຫຍັງວະ? ຫຍັງຕໍ່? ເຊັດບາດ ຖ່າຍໂລດ. When do you leave these kids? Because these